ສະບາຍດີພໍ່ແມ່ພີ່ນ້ອງ ສະບາຍດີສູ່ຜູ້ສູ່ຄົນ ສູ່ໝ່ອງສູ່ບ່ອນເດີ. ພົບພໍ້ກັນອີກແລ້ວກັບຊ່ອງນ້ອງເດືອນ ພີ່ນ້ອງຈ໋າ. ມື້ນີ້ກະລົງມາເຮືອນເຈ້ຊາຍພີ່ນ້ອງ ມາຊ່ອຍວຽກເຈ້ຊາຍ. ບໍ່ແມ່ນເຂົາແລ້ວພຸ້ນລະບໍ ມາສວຍແດ່ຈັກໜ່ອຍ. 8 ໂມງພີ່ນ້ອງ. ວ້າ ສາວສ້າງມາແຕ່ເຊົ້າແທ້ວະ ມາບໍ່ເອີ້ນເຮົາ. ເພິ່ນຍັງລະທົ່ງໄດ໋ ເພິ່ນອອກກຳລັງກາຍເດ້ສາວສ້າງ. ເພິ່ນບໍ່ໄດ້ຂີ່ລົດ ເພິ່ນເມື່ອຍຂີ່ລົດ. ເພິ່ນມາເດິກເນາະ ເພິ່ນມາເດິກ ເຮົານະມາເຊົ້າ. ເຮັດຕອນສະຫຼຽງໄດ້ບໍ່ວະ? ສະຫຼຽງປະແປງຍາວແບບເຂົາເຮັດຢູ່ນັ້ນ. ໄປເບິ່ງທາງເທິງກ່ອນພີ່ນ້ອງເອີຍ. ແມ່ນ ປະແປງເດ້ຈ້ອຍ ສະຫຼຽງ. ປ້າໝວຍມາກັບໃຜຊະ? ນີ້ ໃຜມາກໍບໍ່ເອີ້ນເຮົາເນາະ. ບໍ່ ພໍ່ອີ່ລອຍມາກໍມາເຮັດວຽກພຸ້ນແຫຼະ ໄປເຮັດເປັດນຳເພິ່ນ ທາງເຮືອນຄຸ ທາງອັນນີ້. ຕຳຫຸ່ງໄວ້ຕຳພີ່ນ້ອງເອີຍ. ລູກຫຼານເຂົາໄດ້ພັກ ເຂົາບໍ່ໄດ້ ຄັນບໍ່ທັນໄດ້ໜູ ເຂົາບໍ່ໄດ້ໄປຫາ ບໍ່ໄດ້ໄປໄກໃດ໋ ພວກມັນກໍວາງຖືກຢາ. ກ່ອນແຮງເປັນແຮງແລ້ວຍັງວາງຖືກເສີຍ ແລ້ວວາງໃຫ້ຈັກສີ່ກ່ອງ ແລ້ວມາວາງໃຫ້ ມັນກິນແລ້ວລົງ. ທາງອາເຮັດກຳລັງກິນເຂົ້າພີ່ນ້ອງເອີຍ. ລາບສອງ ຕົ້ມສາມເດີ. ອີຫຍັງແມ່ເຖົ້າ? ຢ້ານວ່າຈະເປີດຕູ້ເຕັ້ນພໍແຮງນີ້. ບໍ່ເຖົ້າ ແມ່ນຫຍັງອັນນີ້? ໝູກະທະບໍ່ ໃຜເອົາລົງມາ? ຂົ້ວໃສ່ກັນກັບອັນປາໝຶກ. ແຕ່ກໍຈະຟັງຄວາມໃຜກໍໄດ້ ບໍ່ສັ່ງ. ບໍ່ຕົ້ມຊະບໍ່? ເອົາສູ ຟັງທາງນີ້ເດີ ສາມຂວດ ຕົ້ມ ລາບ ປີ້ງ. ລົກຂົນໄກ່ພີ່ນ້ອງເອີຍ ຊິເອົາໄກ່ໄປເຮັດນ້ຳເຂົ້າປຸ້ນສອງໂຕ. ທາງນັ້ນກໍຂົ້ວເປັດ ມາກັບພໍ່ນ້ອງເດືອນ. ເປັນໄດພໍ່ນ້ອງເດືອນ ເຈົ້າຄືຈັດນ້ຳສີທອງໄວ້ແທ້? ແຈກເຂົ້າ ແຈກເຂົ້າ ສະບາຍດີພີ່ນ້ອງ. ຈຸບໍ່? ຈຸເປັດບໍ່? ເຮັດໄດ້ເບິດ. ບໍ່ໄດ້ກິນບໍ່ໄດ້ເດີ ຊິບອກ. ມັນເອົາຢູ່ບໍ່? ບັດແຕ່ເຫັນມາ ຂ້ອຍກໍເຫັນແຕ່ພໍ່ໃຫຍ່ຂຽວ ແລະ ຈຸເປັດ. ສ່ຽວມາແລ້ວບໍ່? ເປັດຜູ້ໂຕນີ້ຄືມັນໃຫຍ່ຄັກແທ້. ໂອ້ຍ ຈັກຢູ່ໃສຈັ່ງນັ້ນມາຊິເດ້. ສ່ຽວນະ ໂອ້ ເບື່ອສ່ຽວ ເປັນສ່ຽວເລີຍນະ. ນອນ ເອົາປາລົງມາກັບນ້ຳມັນ ເອົານະ ປາບໍ່ເປັນແລ້ວລາ ບໍ່ລາກໍໄດ້. ບໍ່ນະ ຄັນສ່ຽວບໍ່ເປັນຕາຊິແຕກນະ ຊິເຮັດສ່ຽວເຮັດຫຍັງເດ້. ມາແລ້ວ. ບໍ່ເຫັນ. ພີ່ມາ ພີ່ ພີ່ ເອົາ ເຢັນໃຫ້ເພິ່ນກ່ອນ. ເປັດຈັກໂຕນີ້ພໍ່ນ້ອງເດືອນ? ເຢັນມາ ເຢັນມາ ສະແມ່. ບໍ່ ຊອຍນະ ຊິຊອຍ ໃຫ້ຊອຍລະ. ເອີ ເຄີຍຂ້ອຍ ຄືບໍ່ເຫັນນ້ອງເຄີຍ ບໍ່ ນ້ອງເຄີຍຂ້ອຍເຫັນແລ້ວ ບໍ່ນະ. ເປັດກຳລັງເຈາະໄຂ່ບໍ່? ເປັດຜູ້ໃຫຍ່ໂຕໜຶ່ງ. ເນາະ. ຄືບໍ່ເດ້ ຄົນຂົ້ວບໍ່ເປັນກໍຍັງຢາກຂົ້ວເນາະ. ນີ້ແຫຼະ. ມັນບໍ່ເປັນ ມັນຈະເກີດເນາະ ຕ້ອງຂົ້ວໄປ ມັນເລີຍມັນເປັນເອງມັນ. ໃຜກໍບໍ່ເປັນ ມັນກໍເກີດດອກ ຄ່ອຍເປັນຄ່ອຍໄປແຫຼະເນາະ. ມີລາບ ມີຕົ້ມ ມີປີ້ງ ສາມເມນູ. ເປັດຈັກໂຕກໍເຖົ້າ? ແມ່ນແລ້ວ ເຈົ້າສັນດານເຈົ້າເນາະ. ຫ້າໂຕ. ປາອີກ 8 ໂລ. ເປັດຫ້າໂຕ ປາ 8 ໂລ. ໝົດເລີຍມື້ລະສີ່. ງົວໂຕນີ້ພໍ່ເຖົ້າໂຕຊິລົ້ມນະ. ລົ້ມຈັກໂມງນີ້? ບ່າຍໂມງ. ເດີ ກິນແລ້ວຮູ້ຈັກເກັບກະປ໋ອງໃສ່ຖົງໃຫ້ຂ້ອຍເດີ. ອ້າວ ອີກແລ້ວ. ມຶງຢ່າ ບີບ ກະປ໋ອງທີ່ອ້າຍມຶງນະ ບາບີບ. ທັງເປັດທັງໄກ່ ໂອ້ ເປັດຜູ້ໂຕນີ້ເປັນຕາແຊບແທ້ອ້າຍ. ແຊບດອກ ມັນເຖົ້າເກີນແລ້ວ ຕາຊິມັນ ຫຍາບບໍ່? ມັນຄືມັນຄັກແທ້. ເຂົາສັ່ນແລ້ວ ໜ້າໄກ່ນຳຖາວັນນີ້ ພໍດີອົບ ພໍດີອົບເຟືອງ. ຢູ່ເຮືອນຍັງຫຼາຍຢູ່ ໄກ່ນີ້. ມື້ໃນ ເປັນຮ້ອຍພຸ້ນລະຢູ່ໃນເຮືອນ. ພໍດີແຊບແລ້ວເຕົ້າຊ້ຳນີ້ນະ. ຮະ? ມັນເປັນໄກ່ເນາະ. ໂອ້ຍ ຍັງເລີຍ ຂ້ອຍຢ້ານມັນຕາຍຫ້າໄກ່ຂ້ອຍນະ. ມັນຕາຍແລ້ວ. ມັນຫຼາຍເກີນ. ໃນເດືອນອອກມານີ້ໄດ້ ນີ້ຕຽມໄດ້. ເຂົາໃຫ້ມື້ລະສອບ. ບໍ່ໄດ້ໃຫ້ຫຼາຍກວ່າເນາະ. ແຕ່ເຮືອນນັ້ນກະວ່ານີ້ຕາຍເລີຍ. ເຮີ້ຍ ເສື້ອຜ້າຫັ້ນແຕ່ ຕັດຕີນອອກກ່ອນ. ໃສ່ໄດ້ເຊີຍໄດ້ນີ້ນະ. ດຽວມາບໍ່ເຫັນບໍ່ຄົນມຶນໆ. ຮູ້ແນວໃດ ກູຈົນບໍ່ໄດ້ເງິນນະ ຄຳກູຫຼິ້ນໄຮໂລຈົນເສຍຕາ ກູເສຍເງິນ. ເວົ້າຍາວ ເຊີນ ເຊີນ. ລ່າສຸດພີ່ນ້ອງ ສຳພາດສາວຈ່ອຍ ໄດ້ຍິນວ່າໄປເຊັນຜູ້ວ່າຊັ້ນ. ບໍ່ແມ່ນເຊັນຜູ້ ເຊັນອົມ. ໄປເຊັນອົມ. ເຫັນແມ່ເປີດຢູ່. ເບິ່ງ ເບິ່ງ ກິນປະຕິໂລກບໍ່? ອົມແລ້ວບໍ່ຈ່າຍບໍ່? ເຮັດໄດ້ນະ. ອົມແລ້ວບໍ່ຈ່າຍ ອົມແລ້ວບໍ່ຈ່າຍ. ເຮັດຢູ່ໃດ? ມຶງວ່າເທົ່າໃດກະ ມຶງວ່າມຶງໃສ່ເຂົາເທົ່າໃດນະ? ລົງມານີ້ແຫຼະ. 3000 ຕາຍ. ເຫັນຢູ່ໃດເຮົາມານະ? ສະເພາະແລ້ວເຂົາຈັກໃຫ້ເນາະ. ເຊັນມາ 300. ເອີ ວ່າມີໃນກະເປົານີ້ 300 ບາດ ບາດອົມແລ້ວ. ມັນອົມແລ້ວໃຫ້ເທົ່າໃດບາດນີ້? ບໍ່ໃຫ້ເຂົາເລີຍ. ເຊັນ ໄປຫາຕົວກິນຂອງເຂົາກໍເປັນບາດນີ້. ມັນກໍມາຖາມຄັກແນ່ເລີຍ. ເອີ. ເຮົາໄປຫຼິ້ນຢູ່ໂຮງຮຽນວ່າຊັ້ນ. ມື້ຕໍ່ມາມັນກໍມາຫາດູ ໜ້າເວທີ. ອັນນັ້ນມາໃຫ້ໄດ້ມີ ນີ້ເຂົາຈະຊ່ອຍ ນີ້ໄດ້ ມີ ເສຍຫາຍເບິດ ກິນແລ້ວບໍ່ຈ່າຍ. ອົມແລ້ວບໍ່ຈ່າຍ ເຮີ້ຍ ຢ່າມາວ່າກິນເຖາະ ອົມ ອົມຊື່ໆ ບໍ່ໄດ້ກິນ. ເຫຼືອຄ່າໂຕຄືກ່ອນ. ປາກກະລ່ຳໃຫ້ດູຊິຊ່ອຍ. ຊ່ອຍນະ ຊ່ອຍແລ້ວ. ສັງກິນຊຳນີ້ກະ ວ່າໄປຊື້ອັນເຮີ້ຍ ຫາເມຍໃສ່ແດ່ເຊີຍ. ເອີ ພໍ່ໃຫຍ່ພູດ ຄັນພໍ່ໃຫຍ່ພູດແລ້ວປະສົມ. ເຕັງເມົາງ່າຍໆເດ້ ເພາະວ່າເດີ ພໍແຕ່ຊິເມົາ ໂຕຈຳໄດ້ຢູ່ອັນ ໝໍຈ່ອຍ ໝໍຈ່ອຍເຮັດເສັ້ນເຕັງແລ້ວ ບັດນີ້ມັນຈະເຮັດເສັ້ນເມືອ ໝໍຈ່ອຍເຮັດເສັ້ນແລ້ວ ໝໍຈ່ອຍເມືອເຊີຍ ໝໍຈ່ອຍຍ່າງລັດທົ່ງເມືອເຊີຍ. ໝໍຈ່ອຍແຖວຮ່ວມ ເພິ່ນເມົາ ເພິ່ນເມົາ ໝໍຈ່ອຍ ໝໍຈ່ອຍເມືອແລ້ວ. ບໍ່ເຂົ້າແຂງວະ. ບໍ່ແມ່ນສົງການແນວນີ້ບໍ່ເຮີ້ຍ? ບໍ່ ບໍ່ ນັ້ນບໍ່ຕາຍ. ແມ່ນບໍ່ ບໍ່ຕາຍນະ. ແຈກ ແຈກເຂົ້າ. ຜົມທອງ ເອງຍ້ອມຜົມທອງໃໝ່ເຮີ້ຍ. ກະຊ່ວງສົງການນີ້ບໍ່ແມ່ນຊະບໍ່? ບໍ່ໄດ້ແຈກເຂົ້າໃດ. ໂອ້ ມັນກະຖືກຊ່ວງສົງການແມ່ນ ຊ່ວງນີ້ນີ້ ເອງຍ້ອມຜົມໃໝ່ໆເດ້ເຮີ້ຍ. ຕົວຜົມສັ້ນໄດ້. ເອີ ຜົມສັ້ນ ແຕ່ວ່າຍ້ອມສີຜົມໃໝ່. ໃນຊ່ວງໃດວະ? ນີ້ວັນທີ 14. ຫັ່ນຖົ່ວ ແລ້ວກະຫັ່ນກະຫຼ່ຳ ພີ່ນ້ອງເອີຍ ໄວ້ເຮັດເຫຍື່ອເຂົ້າປຸ້ນ. ຍັງຂາດແຕ່ປີເນາະ ປີກັບຜັກເສີມ. ຫົວດຽວ. ຢ້ານແຕ່ຝົນຕົກ. ໄປຈອດມາເອົາທີ່ລົດເພິ່ນມາເອົາ ປີ ເພື່ອນພໍ່ກົມ. ໄປມາໃຫ້ເພື່ອນໄປ ໄປ ໄປ ກູຊິຫັ່ນຊອຍ. ຄືສີແດງນັ້ນນີ້ກ້ອງເທີນະ ມັນຄືອອກສີເຫຼືອງໆ ແຈ້ງຢູ່. ສະຫວັດດີພີ່ນ້ອງ. ເຮີ້ຍ ຕາ ເທີມືນຕາຢູ່ເຮີ້ຍ. ເອີ ໃນກ້ອງມັນຄືບໍ່ໄດ້ມືນຕານີ້. ບໍ່ເຫັນມືນຕິດຽວນີ້ ຄືບໍ່ມືນຕາຕິເນາະ. ຄືບໍ່ໄດ້ມືນຕານີ້. ເປັນຈັ່ງຊີ້ຄືຕາແຕງໂກນແຮງບໍ່? ບໍ່ແມ່ນຕາໂກນ ໃຫ້ຕາແບບມືນບໍ່ເຕັມໜ່ວຍ ກໍປະມານນີ້ແຫຼະ. ມັນເປັນນຳເສື້ອມືບໍ່ສົມປີ. ອັນນີ້ເຈົ້າວ່າບໍ່ເຫັນມັນໄປງານໃສແດ່ ງານອັນແມ່ໃຫຍ່ພໍ່ມັນກໍບໍ່ໄດ້ເມືອເດີ. ເຫັນໜ້ອຍໜຶ່ງງານແມ່ພໍ່ນັ້ນ ເຫັນໜ້ອຍໜຶ່ງງານແຈກແຕ່ ແຕ່ເກົ່ານະຊິປາ ຈະມັນໄປໃສບໍ່? ເອີ ກໍງານຍາຍພໍ່ນັ້ນແຫຼະ. ໄປຕົວໃດ ໄປຢູ່ແບບໄປເບິ່ງ ໄປບໍ່ເຄີຍ ພາກຂະຫຍັງແຕ່ເຮົາຍັງບໍ່ໄດ້ ເຫັນມັນໄປຢູ່ໃດ. ມັນກໍບໍ່ແຂງຄືຂອງເປັນເລີຍເຮີ້ຍເນາະ ຄັນຂອງຕາຍມັນກໍຫ່ຽວແນວນີ້ແຫຼະ. ບໍ່ມີນ້ຳບໍ່ມີນວນນະພີ່ນ້ອງເອີຍ. ນີ້ມີດສອງຄົມນະຄັກ. ໂອ້ຍ ອ່ານແບບໄວ ແລ້ວ ຍັງມັນເປັນຫຍັງ ມັນມີເຊື້ອ ມັນຈັກມາເນາະ ແບບເຂົາຍໍ້ແລ້ວກິນ ເຫຼົ້າໜ້ອຍໜຶ່ງ ເຫຼົ້າກໍເມົາເນາະ ໜ້ອຍໜຶ່ງກໍເລີກເປັນອາການ. ເທີນະອາບນ້ຳຢູ່ຄືນ. ມາ ฉันก็นอนตายเลยสิคะ ฉันไม่อาบอะไรทั้งนั้น ฉันเพิ่งอาบเมื่อเช้า. ເຈັບກະໂຕເນາະ. ບໍ່ໄດ້ເຈັບເຮີ້ຍ ເອງນະບໍ່ໄດ້ເຈັບ ເອງຢາກນອນ ເອງຢາກນອນຢ່າງດຽວ. ຢາກໄປນຳໝູ່ຈົນຊິຕາຍຫັ້ນ ຄັນຊິໄປແບບຢ້ານມີຜູ້ໄປຮັບເອົາລູກ ແມ່ນອີ່ຫຼີ ແມ່ນໄປກໍແລ້ວຊະ. ລູກຊິເບິ່ງແທ້ ຊິເບິ່ງເລີຍແທ້. ລີຂ້າງແມ່ເພິ່ນໄປສວມລອຍ ເພິ່ນໄປຊ່ວຍ ຊ່ວຍເພິ່ນບໍ່ທັນເອົານ້ຳໃສ່ເດ້ ແຄ່ລະປຸງ ຟັນກຸກກຸກ ມາຮອດ ຖ້າມັນເປັນຫຍັງມັນໂທຫາອັນ 9 ໂມງເຄິ່ງມາຮອດ ສອງສາມມື້ລະ ສະແທກ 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 ສະແທກ. ເພື່ອອາບນ້ຳຍັງພໍດີ 10 ໂມງ ແຕ່ວ່າຍັງໄມ່ໄດ້ອາບນ້ຳຄ່ະ ฉัນເພິ່ງອາບມື້ເຊົ້ານີ້ ສະຜົມໃໝ່ເລີຍ ມາແກະຜົມອອກມື້ຄືນນີ້ ຈະມາປຶກຊຶກຢູ່ ຕື່ນມາເພາະວ່າຮ້າຍກວ່າອີ່ຫຍັງ ໂອ້ຍ. ບໍ່ງາມ ບໍ່ງາມ ຍັງມັນຫ່ຽວ ບໍ່ຄືຊອຍອັນນັ້ນ ມີອັນດຽວນີ້ບໍ່ເນາະ. ອັນດຽວນີ້ແຫຼະຄ່ະ ເພິ່ນໄປເອົາຢູ່ວັດນາຊອງ ລົງຖວາຍຢູ່ວັດຊອງ. ຖືມາພີ້. ບາດຍາມປານໃດຊິໄປທ່ຽວ ໄປຢູ່ປີ ໄປ ຕ້ອງລໍ ໄປ. ຖາມເບິ່ງ ຖາມເບິ່ງ. ມີໃຜພິການອີກທັງເບິດລ້ານ ລ້ານກວ່າ. ຖາມເບິ່ງ. ແມ່ນເຮັດວຽກຫຼານເນາະ ເປີດວັນທີ 17 ນະ. ມື້ 14 ວັນທີ 14 ຫາວັນທີ 17. ລ້ານປາຍ ລ້ານນະ. ຊັ້ນກໍບໍ່ຫຼາຍແສນເຕີບໃດ. ເອົາລູກທ່ຽວໄປກິນໄອຕິມ ອັນ 40 ພັນ ອັນ 60 ພັນ ຫ່ວງເຫຍສຸດ. ຊັ້ນນັ້ນ ຄ່າເຂົ້າປີ້ 60 ມາຊື້ຕຳກັບແກງຄືນນີ້ນັ້ນ. ຄ່າປີ້ເຂົາຄົນລະ 60. 200,000 ເບິດ 500,000 ພຸ້ນ ຊັ້ນກໍໄດ້ຜູ້ດຽວຂະນາດ. ນັ້ນແນວນັ້ນແລ້ວ ຊັ້ນຂຶ້ນນ້ອຍຂຶ້ນໃຫຍ່. ຄ່າເຂົ້າອັນນັ້ນຊື່ໆນະ ຂ້ອຍສີ່ຄົນ ພໍ່ແມ່ລູກ 240,000. ຢ່າເອົາມາ ຍັງວ່າ. ເອີ ໄອຕິມນະ ອັນ 40 ພັນ ອັນ 60 ພັນ. ເລີດຄ່ະ. ແນວກິນ ຈະໄດ້ມັນແພງເນາະ. ບໍ່ສັ່ງ ບໍ່ມີເງິນ ບໍ່ໄດ້ໄປແລ້ວ.